ະບາຍດີ ຈຸມຂ້ອຍເອງ ຕອງ ໄອເປັດ ເກມມິງ ເຊິ່ງມື້ນີ້ເຮົາຈະມາເຮັດທຳຄວາມຮູ້ຈັກກັບເຈົ້າ McDonnell Douglas Aircraft F-4 Phantom Mix Killer ເຊິ່ງ F-4 ນີ້ເປັນເຄື່ອງບິນຮົບແບບຊູເປີໂຊນິກ ແລະ ສອງເຄື່ອງຍົນ ອອກແບບໂດຍ United States Nava ສ້າງໂດຍ McDonnell Aircraft ເຂົ້າປະຈຳການໃນປີ 1960. F-4 ເປັນເຄື່ອງບິນຂັບໄລ່ ເຄື່ອງບິນຖິ້ມລະເບີດທາງຍຸດທະສາດ ແລະ ສາມາດເປັນເຄື່ອງບິນຍຸດທະສາດ ແລະ ລາດຕະເວນໄດ້ ເຊິ່ງເປັນເຄື່ອງບິນທີ່ໂຄດມີປະໂຫຍດ ເຊິ່ງຕິດອາວຸດໜັກໄດ້ສູງສຸດຄື 8,480 ຄວາມໄວສູງສຸດ 2 ມັກ. ຂຶ້ນບິນຄັ້ງທຳອິດໃນປີ 1959 ເປັນເຄື່ອງບິນທີ່ສຳຄັນໃນທົດສະວັດ 70 ເຖິງ 80 ແລ້ວ ຂອງກອງທັບສະຫະລັດນະ ສຳລັບ F-4 ແລະ ແຕ່ສຸດທ້າຍກໍຖືກແທນທີ່ດ້ວຍ F-15 Eagle ແລະ F-16 Fighting Falcon ສ່ວນກອງທັບອາກາດກໍປ່ຽນມາໃຊ້ F-14 Tomcat ແລະ FA-18 Hornet ເຊິ່ງແຕ່ກໍຍັງມີນາວິກະໂຍທິນ ແລະ ກອງທັບເຮືອນະ ມັນກໍອັນດຽວຫຼືເປົ່າວະ ເຮີ້ຍ ຊ່າງເຖາະ ທີ່ຍັງໃຊ້ F-4 ນະ ແຕ່ໃນໜ້າທີ່ລາດຕະເວນເທົ່ານັ້ນ ຈົນຈົບສົງຄາມ ແລ້ວຈຶ່ງຖືກປົດປະຈຳການ. ສຳລັບປະເທດທີ່ໃຊ້ ແລະ ເຄີຍໃຊ້ຂອງ F-4 ນີ້ຄື US Nava US Air Force ກໍກອງທັບອາກາດນັ້ນລະ USMC United States Marine Corps Navic ອອສເຕຣເລຍ ອີຢິບ ເຢຍລະມັນ ກຣີສ ອີຣັກ ອິດສະຣາເອວ ຍີ່ປຸ່ນ ເຊົາໂຄຣຽນ ເກົາຫຼີໃຕ້ ສະເປນ ຕຸລະກີ ແລະ ອັງກິດ ເຊິ່ງບາງປະເທດກໍປົດປະຈຳການໄປແລ້ວ ແຕ່ບາງປະເທດກໍຍັງໃຊ້ ແຕ່ບໍ່ຮູ້ວ່າປະເທດເລີຍນະ ກໍບໍ່ແນ່ໃຈ. ສຳລັບອາວຸດຂອງ F-4 ນີ້ ຊຶ່ງຕອນເລີ່ມຕົ້ນນີ້ F-4 ບໍ່ໄດ້ຕິດປືນມາ ເພາະວ່າໃນເບື້ອງນັ້ນຫຼາຍຝ່າຍເຫັນກັນວ່າ ປືນກົນເປັນສິ່ງທີ່ລ້າຫຼັງສຳລັບ F-4 ສະນັ້ນກໍເລີຍຕິດມາມິດຊາຍແບບພຽວໆ ມີ AIM-7 AIM-4 Falcon AIM-9 ແລະ ຫຼັງຈາກນັ້ນກໍຕິດປືນ 90 ມມ ແບບເກັດລິງເຊີ ເພາະວ່າເລັງແບບມິດຊາຍພຽວໆນະ ມັນເລັງສຳລັບເຈົ້າມິກ 21 ບໍ່ໄດ້ ບໍ່ແມ່ນວ່າຕົວຈັບບໍ່ໄດ້ ແຕ່ວ່າມັນຄ່ອນຂ້າງວ່ອງໄວນະ. MG-21 ນີ້ຄ່ອນຂ້າງມີຄວາມຄ່ອງຕົວສູງໃນລະດັບໜຶ່ງ ຊຶ່ງສູງກວ່າ F-4 ຊຶ່ງມັນເຮັດໃຫ້ເລັງຍາກ ກໍເລີຍຕ້ອງຕິດປືນກົນໄປເຊີ ຊຶ່ງການຕິດນັ້ນກໍຖືວ່າເປັນສິ່ງທີ່ດີ ຖືວ່າມັນຈະມາຊ້າ. ສຳລັບສາຍາ The Mix Killer ນັ້ນກໍໄດ້ມາຈາກທີ່ F-4 Phantom ສາມາດຊ່ອຍເຈົ້າມິກຂອງກອງທັບຫວຽດນາມເໜືອໄດ້ຫຼາຍເຖິງ 147 ລຳ ຊຶ່ງແຕ່ວ່າກໍຕ້ອງແລກມາດ້ວຍຄວາມເສຍຫາຍເນາະ ສຳລັບ F-4 ນະ ທີ່ຕົກໄປກໍຕົກໄປຫຼາຍກວ່າມິກ ບໍ່ແມ່ນວ່າມິກເກັ່ງ ຫຼື ໂຫດເລີຍຫຼອກ ເພາະວ່າມິກກໍເກືອບຈະບໍ່ໄດ້ຍິງ F-4 ຕົກຊ້ຳ ແຕ່ກໍມີນະ ສຳລັບບາງເສືອອາກາດບາງຄົນ ແຕ່ສ່ວນໃຫຍ່ທີ່ F-4 ຕົກ ພວກປືນຕໍ່ຕ້ານອາກາດສະຍານ ຫຼື AA ກັນ ແລະກໍໂດຍສະເພາະເລີຍ ແຊມ ນັ້ນລະ ຈະຫຼວດແຊມນີ້ລະຄືນັກລ່າສຳລັບ F-4 ນະ. ຊຶ່ງກໍ ເຮົາກໍມາເຮັດຄວາມຮູ້ຈັກກັບເຄື່ອງບິນລົບທີ່ໄດ້ຊື່ວ່າເຄີຍດີທີ່ສຸດໃນແຖວນີ້ ນັ້ນຄື F-4 Phantom ເຄື່ອງບິນລົບຊູເປີໂຊນິກ ສອງທີ່ນັ່ງ ສອງເຄື່ອງຍົນ. ຊຶ່ງກໍຈົບວິດີໂອນີ້ໄປພຽງເທົ່ານີ້ລະ. ສຳລັບຂໍ້ມູນນີ້ ຖ້າຜິດພາດປະການໃດກໍຂໍອະໄພ ຖ້າຜິດພາດຄອມເມັນມາບອກກໍໄດ້. ສຳລັບວິດີໂອນີ້ຂໍຕົວບາຍໄປລະ ບາຍ.